ສະບາຍດີສະມາຊິກທຸກໆທ່ານນະ. ມື້ນີ້ເຮົາຈະມາເບິ່ງວິທີການຈ້ຳ ISP ນະ ກໍຄືການຈ້ຳສາຍ ISP ຂອງ J2 Prime ເຄື່ອງທີ່ເອີ້ນວ່າມີອາການຍອດຮິດຫຼາຍກວ່າໝູ່ ກໍຄືແຟດດັບນະ. ກ່ອນອື່ນໃຫ້ເຮົາໄປເບິ່ງຈຸດຈ້ຳຂອງອັນ ເອີ້ນວ່າ ISP ຂອງ J2 Prime ນະ. ໃຫ້ເຮົາເຂົ້າມາທີ່ອັນຕົວ ອັນໄຟລ໌ທີ່ເຮົາໄດ້ຕິດຕັ້ງໄປແລ້ວເນາະ. ເຂົ້າມາທີ່ເອີ້ນວ່າ location ກໍຄືບ່ອນທີ່ເຮົາຕິດຕັ້ງ UEFI ໄວ້ຊ່ອງໃດເນາະ. ເຮົາມາເບິ່ງຢູ່ໃນນີ້ ມັນຈະມີ EMC ຢູ່ນີ້ ແລ້ວເຮົາກົດເບິ່ງ ISP ມັນຢູ່ນີ້ນະ. ຫຼືວ່າເຮົາຈະໄປຊອກຈາກ Google ຫຼືວ່າສະມາຊິກຕ່າງໆທີ່ມີອັນຈຸດຈ້ຳ ISP ກໍສາມາດຂໍນຳເພື່ອນໆສະມາຊິກເຮົາໄດ້ເນາະ. ບໍ່ມີກໍທັກມາຫາທາງແອດມິນເຮົາ ແອດມິນເຮົາຈະສົ່ງ ISP ໃຫ້. ສຳລັບມືໃໝ່ ຕອນນີ້ເຮົາເນັ້ນແຕ່ສຳລັບມືໃໝ່ ຜູ້ທີ່ວ່າເປັນສະມາຊິກເກົ່າ ຫຼືວ່າມືໂປ ແລ້ວກໍອາດຊິບໍ່ມີບັນຫາຫຍັງແຫຼະນະ. ເຮົາກໍມາເປີດລາຍ ISP ຂຶ້ນມາ ນີ້ ເຮົາກໍຊິມາເຫັນລາຍນະ. ການຈ້ຳ ISP ນີ້ໃຫ້ເຮົາເບິ່ງຕາມຈຸດນະ ຕາມຈຸດທີ່ເຂົາເຈົ້າວັດມານະ. ຕົວຢ່າງວ່າຄືລາຍນີ້ນະ ລາຍເສັ້ນສີແດງນີ້ຄືລາຍ VCCQ ນະ ກໍຄື VCC ກໍຄືລາຍໄຟນະ. ບໍ່ເຫັນຊັດດີລະ. ຕົວລຸ່ມນີ້ເປັນ VCCQ ນະ ກໍມີ Data ມີ CMD ມີ Clock ນະ. ສະມາຊິກເກົ່າເຮົາກໍຊິບໍ່ມີບັນຫາຫຍັງໃນການຈ້ຳ ISP ນະ ແຕ່ກໍຢາກຂໍແນະນຳໜ້ອຍໜຶ່ງ ສະເພາະອັນອາດັບເຕີ ຫຼືວ່າສາຍທີ່ເຮົາໃຊ້ໃນການຈ້ຳ ISP ນະ. ໃຫ້ເຮົາຕໍ່ສາຍລວດເນາະ ຕໍ່ສາຍລວດອອກມາ ແລ້ວກໍສາຍກາວ ສາຍກາວນີ້ໃຫ້ມັນສັ້ນກວ່າສາຍອື່ນໆເນາະ. ເປັນຫຍັງຈຶ່ງວ່າເຮັດໃຫ້ມັນສັ້ນກວ່າເນາະ? ກໍລະນີທີ່ວ່າເຮົາຈ້ຳໄປແລ້ວເນາະ ເວລາເຮົາດຶງບໍ່ ຫຼືວ່າເວລາທີ່ເຮົາເຄື່ອນຍ້າຍເນາະ ບໍ່ໃຫ້ມັນຫຼຸດ ຫຼືວ່າບໍ່ໃຫ້ມັນຂາດ ເຫັນບໍ່? ຕົວນີ້ມັນຢາກຂາດອອກໄປແລ້ວນີ້. ສາຍຄອກນະ ສາຍຄອກມັນສັ້ນກວ່າ ເຫັນບໍ່? ມັນສັ້ນກວ່າກາວ ເຮົາຕ້ອງເຮັດໃຫ້ສາຍທຸກສາຍນີ້ໃຫ້ມັນຍາວກວ່າກາວ ກໍຄື ຫຼືວ່າເຮັດໃຫ້ສາຍກາວມັນສັ້ນນະ. ເວລາເຮົາດຶງແນວນີ້ ໃຫ້ກາວນີ້ມັນຍຶດໄວ້ນະ ບໍ່ໃຫ້ສາຍຕົວອື່ນມັນ ເອີ້ນວ່າມັນເຄື່ອນໄຫວນະ. ຫຼັງຈາກນັ້ນເຮົາຄ່ອຍອັນໄປຈ້ຳຕາມຈຸດຕ່າງໆນະ. ຕົວນີ້ຝາກໄວ້ສະມາຊິກເຮົາທຸກທ່ານເນາະ ເວລາທີ່ວ່າເປັນຫຍັງເວລາເຮົາຈ້ຳ ISP ແລ້ວມັນມັກຫຼຸດ ຫຼືວ່າມັນມັກຂາດນະ ຫຼືວ່າບາງຄົນຊິໃຊ້ສະກອດເທບນະ ຕິດແປະໄວ້ກໍໄດ້ນະ. ແຕ່ຕົວນີ້ເຮົາບໍ່ຢາກໃຫ້ມັນຫຍຸ້ງຍາກ ກໍຄືໃສ່ສາຍກາວໃຫ້ມັນສັ້ນກວ່ານະ ສັ້ນກວ່າສາຍອື່ນນະ. ສາຍອື່ນກໍບໍ່ໃຫ້ຍາວເກີນໄປເນາະ ຖ້າຍາວເກີນໄປແລ້ວມັນກະ ການສົ່ງຂໍ້ມູນ ຫຼືວ່າການຖ່າຍໂອນຂໍ້ມູນ ມັນມັກຜິດພາດ ຫຼືວ່າມັກຫຼຸດ ມັກ error. ສັ້ນຍາວກໍປະມານນີ້ແຫຼະເນາະ ບໍ່ໃຫ້ກາຍມືນີ້ແຫຼະ ປະມານນີ້. ນັ້ນແຫຼະ ເຮົາກໍມາສຽບໃສ່ກ່ອງ ຕໍ່ໃສ່ກ່ອງນີ້ນະ ເຫັນບໍ່ ມັນຈະຍຶດໄວ້ຊະນີ້. ສາຍອື່ນຖືວ່າບໍ່ມີບັນຫາ. ເຮົາກໍມາເປີດອັນໜ້າຕາໂປຣແກຣມຂຶ້ນມາ ມັນຈະໄດ້ແນວນີ້ນະ. ໜ້າຕາໂປຣແກຣມຂຶ້ນມາ. ລອງປິດເປີດໃໝ່ມັນກໍໄດ້ເນາະ. ເປີດນະ UEFI EMC Tool ຂຶ້ນມາ ຈະໄດ້ໜ້າຕ່າງແນວນີ້. ຫຼັງຈາກທີ່ເຮົາເປີດຂຶ້ນມາແລ້ວ ເຮົາມາເບິ່ງໃນສ່ວນຕົວນີ້ ຕົວນີ້ມັນຈະເຂົ້າເປັນໂອໂຕ້ໃຫ້ທຸກຄັ້ງນະ. ເຮົາສາມາດປັບໄດ້ສະເພາະ VCC ຫຼືວ່າ VCCQ ຫຼືວ່າ Clock ເນາະ ຫຼືວ່າ Boot Bus. ຕົວນີ້ເອີ້ນວ່າເປັນບິດ ບິດກໍຄືສະປີດໃນການວິ່ງຂອງອັນລາຍ Data ເນາະ. Data ເຮົາຈະມີຢູ່ 8 ບິດນະ ແຕ່ກໍລະນີເຮົາຈ້ຳສາຍນີ້ ມັນຈະແລ່ນຢູ່ປະມານ 1 ບິດເນາະ. ເຫັນບໍ່? ເຮົາໄລ່ແຕ່ລະ Data 0 ຈົນຮອດ Data ທີ 8 ນະ. ຕົວນີ້ຄື Data 0 ນະ ຕົວນີ້ຄື Data 0 ເຫັນບໍ່? ເວລາເຮົາຈ້ຳ ISP ວ່າເປັນຫຍັງມັນຈຶ່ງແລ່ນຊ້າເນາະ ຍ້ອນວ່າ Data ມັນຈະວິ່ງແຕ່ຊ່ອງດຽວເນາະ. ປົກກະຕິມັນຈະມີຢູ່ແປດຊ່ອງເນາະ ກໍບໍ່ເປັນຫຍັງ ຊ້າກໍບໍ່ເປັນຫຍັງເນາະ. ກໍໃຫ້ເຮົາມາກົດຕິກບາດນີ້ ກົດຕິກ Direct ISP ກົດຕິກຕົວນີ້ປຶບ ມັນຈະຂຶ້ນມາໜ້າຕ່າງແບບນີ້ ແລ້ວກໍໃຫ້ມາ Identify ປຶບ ນີ້ຈະເຫັນຂໍ້ມູນຕົວນີ້ຂຶ້ນມາ. ຕົວນີ້ການຈ້ຳ ຫຼືວ່າການຈ້ຳສາຍຕ່າງໆ ເຮົາຖືວ່າຜ່ານເນາະ. ຫຼັງຈາກທີ່ເຮົາເຊັກເມັດເຈີ ໃຫ້ເຮົາມາທີ່ ແມ່ນແຫຼະ ແມ່ນແຫຼະ ໄດ້ຊື້ 4 ລ້ານມາໄດ້ອັນນີ້ຫວາ ແມ່ນລະຫວາ. ມາທີ່ User Area ນະ User Area Park ເນາະ ກໍໃຫ້ເຮົາມາເບິ່ງຄ່າສັນຍານເນາະ ເອີ້ນວ່າເກັບຄ່າສຳຄັນມັນ. ຄ່າສັນຍານຈະເປັນສີ ເຂົາເອີ້ນວ່າເປັນສີຊົມພູເນາະ ເກັບຄ່າສັນຍານມັນໄວ້ກ່ອນ ກໍລະນີເຄື່ອງດັບບໍ່ ຫຼືວ່າກໍລະນີທີ່ວ່າເຄື່ອງລູກຄ້າເຮັດດັບມາ ກໍລະນີທີ່ບໍ່ທັນໄດ້ລ້າງເມັດ ຫຼືວ່າບໍ່ທັນໄດ້ຂຽນໄຟລ໌ຕ່າງໆລົງ ໃຫ້ເກັບຄ່າຕົວນີ້ໄວ້ກ່ອນທຸກໆຄັ້ງ. ຫຼັງຈາກເຮົາກົດຕິກແລ້ວກໍກົດມາ ເຂົ້າມາ Read ນະ. ນີ້ ກໍໃຫ້ເຮົາມາເກັບຄ່າໄວ້ ວ່າເຮົາຊິເອົາໄປໄວ້ຊ່ອງໃດ. ກົດ New Folder ນະ ກໍສ້າງໂຟນເດີໄວ້ G32 ກົດ Enter ໄປ Select ລໍຖ້າແປັບໜຶ່ງນະ ລີດຄ່າສັນຍານແປັບໜຶ່ງ. ໄລ່ບໍ່ສຸດ ໄລ່ໄມ່ສຸດນະຄັບ ເອົາໄປເລີຍຄັບ ແບັດເຕີຣີຄຸນຄັບ ໝົດແລ້ວ ໝົດສັນຍານ ບໍ່ມີອີກແລ້ວ ເພາະວ່າ ບໍ່ມີແລ້ວເດີ 7562 ມັນແລ້ວມັນເລີຍ ມັນແລ້ວມັນເລີຍ ມັນແລ້ວ. ກິນເຂົ້າມາແລ້ວຫວາ? ໄປ ກິນເຂົ້າແລ້ວຫວາ? ອໍ ບໍ່ຢາກ ໄປ ມື້ນີ້ໄປກິນເຝີເນາະ ຊິເມືອແລ້ວ. ຕົວນີ້ເມັດຕາຍລະ. ມີປ່ຽນບໍ່? ປ່ຽນມັນລີດຄ່າສັນຍານບໍ່ໄດ້ແລ້ວ ມັນກໍບໍ່ຢາກວ່າ ຍອມແຕ່ຄ່າສັນຍານ ເຮັດຕິດ ຕິດໄດ້ ເປີດຕິດໄດ້ ແຕ່ບໍ່ມີສັນຍານ. ໂອ້ ຖືວ່າຈ້າວນີ້. ລີດມາໄດ້ແດງກວ່າເຈີນີ້ກໍບໍ່ຢາກວ່າລະ. ກໍລະນີທີ່ມັນລີດຄ່າໄດ້ນີ້ ມີໂອກາດໄດ້ ທີ່ຕົວນີ້ນີ້ ຕົວນີ້ຈະໄດ້ຢູ່ ຕົວນີ້. ຜ່ານຈັກອັນລະນີ້? ຕົວນີ້ບໍ່ໄດ້ງັດ ແຕ່ງັດເດ້ ງັດເດ້ຕົວນີ້ ງັດແລ້ວຊິປ່ຽນເມັດໃໝ່ ງັດແລ້ວບ່ອນຄ່າ ແລ້ວມາລີດກ່ອນ ລີດເອົາຄ່າສັນຍານໄວ້ກ່ອນ. ເຮັດແບບບໍ່ໄດ້ບ່ອນເລີຍກໍໄດ້ເນາະ. ໄດ້ ເອົາຕັ້ງຂ້າງນອກ ຕັ້ງມັນນັ້ນກ່ອນແຫຼະ. ສັ່ນຢູ່ນະ ຄ້າງຄູ່ມື ຄູ່ມືຄ້າງ. ອັນນີ້ຊ່າງຄານຈັດໃຫ້ບາດນີ້ນະ. ເຫັນຜູ້ສາວສອງຄົນນັ້ນຕິ. ຈັດໃຫ້. ຫຼັງຈາກລີດຄ່າສັນຍານໄດ້ແລ້ວ ເຮົາກໍມາທີ່ EMC General ລ້າງເມັດມັນເລີຍບັດນີ້ ເພື່ອຄວາມແນ່ໃຈ ເຂົ້າມາກວດເບິ່ງກ່ອນ ຄ່າສັນຍານໄດ້ບໍ່ ກ່ອນທີ່ເຮົາຈະລ້າງເມັດ. ດຽວຄ່າສັນຍານມາຄົບລະເນາະ ໜຶ່ງ ສອງ ສາມ ສີ່ ຫ້າ ໄຟ ເຫັນບໍ່? ນີ້ຄືຄ່າສັນຍານ ເຮົາກໍສາມາດລ້າງເມັດມັນໄດ້ເລີຍ Format Factory Reset ເລີຍ. ດັນແລ້ວກໍມາ Erase ຕື່ມບາດໜຶ່ງ ລ້າງມັນອອກກ້ຽງມິນນິນເລີຍ. ໂອ້ ບໍ່ປ່ຽນຫົວກ່ອນ. ບໍ່ ຢ້ານໄດ້ກໍໄດ້ ປຸກເປັນນີ້ກໍໄດ້ກໍໄດ້. ຈາກນັ້ນເຮົາຄ່ອຍມາຂຽນໄຟລ໌ດຳລົງໄປນະ. ມາເບິ່ງໄຟລ໌ດຳເຮົາມີບໍ່ຢູ່ນີ້ G532 ໃສເນາະ. ຫຼັງຈາກນັ້ນເຮົາມາຂຽນໄຟລ໌ດຳນະ ໄຟລ໌ດຳກະເຮົາແຕກໄຟລ໌ມາແລ້ວ ມັນຊິມີເປັນແນວນີ້ ໄຟລ໌ດຳ ໃສ່ລະ ຈະມີບູດ 1 ບູດ 2 ມີ XTCSD ແລ້ວກະມີ User Data ກໍມາເລືອກໃສ່ຕາມຫ້ອງ ດັບເບິນຄລິກເຂົ້າໄປ ໄຟລ໌ຫັ້ນນະ G532 ໄຟລ໌ດຳ ນີ້ ກໍມາເລືອກ EXTCSD ຕໍ່ມາກໍເປັນ User Area ຕໍ່ມາກໍເປັນບູດ 1 ແລ້ວກໍບູດ 2 ໂອເຄນະ ໄປສັງເກດຕາມໄຟລ໌ຕົວນີ້ EXTCSD ນະ User Area ບູດ 1 ບູດ 2 ແລ້ວເຮົາກໍຂຽນ ສັ່ງ write ເລີຍ. ລໍຖ້າມັນຂຽນຈົບກ່ອນນະ. ອັນ iPhone 6. ແລ້ວຫຼັງຈາກທີ່ຂຽນໄຟລ໌ຈົບແລ້ວ ເຮົາຈະໄດ້ໄຟລ໌ແບບນີ້ນະ. ລອງ identify ຄືນເບິ່ງວ່າໄຟລ໌ທີ່ຂຽນມັນເຂົ້າບໍ່. ຖ້າເປັນແບບນີ້ ຖືວ່າໄຟລ໌ທີ່ເຮົາຂຽນນີ້ມັນເຂົ້າໄປທີ່ເມັດແລ້ວ. ແລ້ວເຮົາກໍມາທີ່ user partition ເນາະ ເພື່ອມາຂຽນຄ່າສັນຍານ. ເຮົາກໍມາເອົາຄ່າສັນຍານທີ່ເຮົາລີດໄວ້ເມື່ອກ່ອນນີ້ນະ ກົດໝາຍຕິກໃສ່ທາງໜ້າ ກໍດັບເບິນຄລິກໃສ່ບ່ອນນີ້ ລີດຄ່າສັນຍານໃສ່ນະ ທີ່ເຮົາເກັບໄວ້ຕົວນີ້. ນອນເດີ. NV dot NVRAM ເນາະ. ບໍ່ໄປຫຼິ້ນຫວາ ບໍ່ໄປຫຼິ້ນຫວາ. EFS ຂຽນໄຟລ໌ EFS ຕາມນີ້ນະ NV data. ໂອ້ຍ ເມຍກໍນອນຢູ່ນີ້. NV data. ມາເມືອງພຽງ ມາເມືອງພຽງ. ຟອຍໂຟ ງານເຂົາເຈົ້າ. ທີ່ຟອຍໂຟ ໄປແວ່ຫຼິ້ນນຳຊັ້ນນີ້. ແລ້ວກໍມາທີ່ persistent. ໂອ້. ຈາກນັ້ນເຮົາກໍຂຽນ ສັ່ງຂຽນເລີຍ. ເອົາມື້ໜ້າກ່ອນເນາະ. ຄ່າສັນຍານຈະຂຽນແປັບດຽວດອກຕົວນີ້. ເສົາອາທິດກ່ອນເນາະ. ເທົ່ານີ້ເດີ. ຮະ 100 ເປີເຊັນ ຖືກຕ້ອງທີ່ສຸດ ຖືກຕ້ອງທີ່ສຸດຕົວນັ້ນນະ. ເດີ ເທົ່ານີ້ເດີ ອີ່ລ້ຽງເນາະ ຄະແນນກິນໄດ້. ລໍຖ້າມັນຂຽນແປັບໜຶ່ງ. ລົມຫຼາຍບໍ່ໄດ້ກຽມ. ຖືວ່າເຮົາຂຽນໄຟລ໌ຈົບແລ້ວ ໄຟລ໌ຈົບແລ້ວເຮົາກໍມາ clear FRP ບາດໜຶ່ງເນາະ. ຽ ຫຼື ເຄຍ ມາສັ່ງເຄຍ FRP ນີ້ ຖືວ່າດັນແລ້ວ ເຮົາກໍສາມາດໄປຖອດນະ ຖອດສາຍອອກ ແລ້ວກໍໄປ ຫຼັງຈາກທີ່ເຮົາຂຽນໄຟລ໌ຈົບແລ້ວ ເຮົາມາແຟດຜ່ານໂອດິນເນາະ. ເປັນຫຍັງໂອດິນແຟດບໍ່ໄດ້? ແຟດອີກວັນໜຶ່ງຫວາ? ບໍ່ ແມ່ນແຫຼະ. ໂອ້ ຄິດວ່າຊິໄດ້ເລີຍ. ຍັງ ຖ້າຮອບໜຶ່ງຍັງເກີດບໍ່ຂຶ້ນເທື່ອ. ເບິ່ງໄຟລ໌ຜ່ານໂອດິນ. ຜູ້ບໍ່ຮູ້ກໍບໍ່ຮູ້ໄດ້ເນາະ ຕ້ອງເຮັດຕາມຂັ້ນຕອນເນາະ. ແມ່ນແຫຼະ. ຮູ້ແລ້ວກໍແລ້ວໄປເນາະ. ຄັນເຮົາແຟດແຕ່ອັນ PA ນີ້ບໍ່ດັບແມ່ນບໍ່ ຫຼືວ່າແນວໃດ? AP ຕິ? ເອີ AP. AP ແທ້ບໍ່ດັບ ເຮົາກໍຍົກເວັ້ນ Preloader ມັນ. Preloader ມັນກໍຄ້າຍໆກັບອັນໄຟລ໌ບູດມັນແຫຼະ ບູດຜິດແລ້ວມັນກໍເກີດບໍ່ເກີດ. ເປັນຫຍັງໂອດິນເປີດບໍ່ໄດ້? ເປີດບໍ່ໄດ້ກໍໃສ່ກ່ອງຫວາ. ມັກໃສ່ກ່ອງ Z3 ງັບໄປ Z3. ມາແຟດໄຟລ໌ເຕັມເລີຍແມ່ນນະ. G532. ໄປທາງໃດມາ ສອງສາມມື້ໂທຫາບໍ່ໄດ້. ດຽວໄຟລ໌ເຂົ້າໄປໃໝ່ກັນນະ ໄຟລ໌ບູດບໍ່ຖ້າອັບມັນກໍໄດ້ ເອົາ PA ມັນເລີຍ. ໄຟລ໌ ແຕກໄຟລ໌ບຶດໜຶ່ງກັນນະ. ຮະ? ໄຟລ໌ຢູ່ນີ້ ບໍ່ໄດ້ແຕກໄຟລ໌ເດ້. ຮັລໂຫຼ. ແຟດໄຟລ໌ເຕັມອີກຮອບ AP. ອັນນີ້ແຟດໄຟລ໌ເຕັມ CP ແລ້ວກະ CSD. ເຂົ້າໂໝດດາວໂຫຼດທົ່ວໄປ. ໂອ້ ຄັກ ເຮັດໃຫ້ອັນໜຶ່ງໂດນນັ້ນນະ ຖ້າປຸ່ມໂຮມບໍ່ໄດ້ແລ້ວກໍມັນຮຽບຮ້ອຍກັນເດ້ເນາະ. ເຮັດໃຫ້ບໍ່ໄດ້ນະ. ຮະ? ຊື້ເອົາ ແລ້ວກໍ 300 ບາດ. ໂອ້ ມັນມານຳກ່ອງເດ້. ເອີ. ກົດແຟດເລີຍນະ. ລໍມັນແປັບໜຶ່ງນະ. ທີ່ວ່າຂຽນຈົບ ຂຽນຈົບແລ້ວລໍຖ້າມັນບູດຂຶ້ນມາກ່ອນນະ ວ່າມັນຊິຜ່ານບໍ່. ແຕ່ສ່ວນຫຼາຍກໍລະນີທີ່ເອີ້ນວ່າແຟດໄຟລ໌ຜິດ ຫຼືວ່າບູດຜິດນີ້ ມັນກໍບໍ່ຄ່ອຍລຳພາດດອກ ຖ້າວ່າກໍລະນີທີ່ວ່າເມັດມັນບໍ່ເສຍ ຫຼືວ່າເມັດມັນບໍ່ຕາຍ. ຄັນເມັດມັນຕາຍນີ້ກໍຍາກແດ່ໜ້ອຍໜຶ່ງ ເພາະວ່າມັນສຳຄັນກໍຄືຄ່າສັນຍານເນາະ. ຖ້າເກັບຄ່າສັນຍານບໍ່ໄດ້ ເຮັດຕິດຂຶ້ນມາແລ້ວ ມັນກໍບໍ່ມີສັນຍານຄືເກົ່າ. ເພາະວ່າຢູ່ໃນພາກສ່ວນຂອງ J2 ພາມນີ້ ມັນຈະມາຍາກທີ່ຄ່າສັນຍານ. ມີຫຼາຍຄົນກະເຮັດຕິດຂຶ້ນມາແລ້ວກະບໍ່ໄດ້ເງິນຄືກັນ ເພາະວ່າມັນບໍ່ມີຄ່າສັນຍານ. ກຳລັງ ຊິຂຽນກ່ອນເນາະ. ຖືວ່າໜ້າຕ່າງຂຶ້ນມາແລ້ວເນາະ. ກົດເຂົ້າໜ້າເມນູປົກກະຕິ ລອງເບິ່ງ ແລ້ວໄປເຊັກອີເມວ ລອງເບິ່ງວ່າອີເມວມາຄົບບໍ່ ແລ້ວກໍໄປໃສ່ຊິມໃສ່ຫຍັງ ສັນຍານຈະມາບໍ່. ແຕ່ໜ້າຈະບໍ່ມີບັນຫາຫຍັງແຫຼະ ຂຶ້ນມາປະມານນີ້ແຫຼະ. ເປີດເພງ ເພງ ດຽວນີ້ບໍ່ເຫັນເພງຫວາ? ຮະ? ດຽວນີ້ເປັນແນວໃດກໍບໍ່ມີເພງຫວາ? ບໍ່ມີເພງໃນແມມເກົ່າເລີຍ ໃຊ້ບໍ່ຫຼິ້ນບໍ່ໄດ້. ໂອເຄ ເຂົ້າໜ້າປົກກະຕິໄດ້ ເຊັກອີເມວເບິ່ງ ມາຄົບ. ເອົາ ບໍ່ມີເພງນະ. ຮະ? ເພງບໍ່ມີ. ອີເມວມາຄົບເລີຍ ໃສ່ຊິມ ເພງບໍ່ເຫັນ.